ພີ່ນ້ອງເອີຍ ກໍຢູ່ທີ່ສວນຄືເກົ່າເດີພີ່ນ້ອງເດີ ຍາມແລງໆ ພີ່ນ້ອງເນາະ. ພໍດີບ່າວຕູນກໍບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕອນເຮັດວຽກເຮັດງານພີ່ນ້ອງ. ຄັນຖ່າຍໄປກໍບໍ່ໄດ້ວຽກບໍ່ໄດ້ງານພີ່ນ້ອງ ມີແຕ່ມາອັບເດດໃຫ້ເບິ່ງວ່າມື້ນີ້ໄດ້ເຮັດຫຍັງແດ່ພີ່ນ້ອງ ໄດ້ເຮັດຮອດໃສແລ້ວພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ກະສຳລັບຄລິບວິດີໂອນີ້ຄ່ອນຂ້າງວ່າບໍ່ຢາກແຈ້ງປານໃດເດີພີ່ນ້ອງເດີ ເພາະວ່າເຄື່ອງທີ່ຖ່າຍຄລິບແມ່ນໂທລະສັບບ່າວຕູນ ແບັດເບິດພີ່ນ້ອງ ບ່າວຕູນລືມ ບໍ່ໄດ້ເອົາມາພີ່ນ້ອງເອີຍ ລືມນຳລົດບ່າວເຈັບພີ່ນ້ອງ. ບ່າວຕູນຄິດວ່າໄດ້ເອົາລົງຈາກລົດແລ້ວ ແຕ່ວ່າຍັງພີ່ນ້ອງເອີຍ ບໍ່ໄດ້ເອົາລົງຈາກລົດ ມື້ວານນີ້ ຕອນມາແຕ່ຖ່າຍງານນຳລົດບ່າວເຈັບເພິ່ນພີ່ນ້ອງເນາະ. ແລ້ວເບິ່ງມື້ເຊົ້ານີ້ບໍ່ເຫັນພີ່ນ້ອງ ໂອ້ ກະຖ່າຍໄປຈັ່ງຊັ້ນແຫຼະ ກະໄດ້ຢູ່ສ່ຳວ່າຄິດວ່າຊິໄດ້ຖ່າຍສ່ຳຄລິບ ຄລິບໜຶ່ງ ກະແມ່ນຄລິບໜຶ່ງ ຕອນນີ້ເບິດແລ້ວ ໂທລະສັບບ່າວຕູນ. ແຕ່ວ່າເຄື່ອງນີ້ແມ່ນເຄື່ອງໃໝ່ ໂທລະສັບນ້ອງບອງເດີ ເຄື່ອງເກົ່າ ເຄື່ອງແກ່ ເຄື່ອງໂທລະສັບນ້ອງບອງ ໂທລະສັບໂຕເກົ່າ ໂຕໂທລະສັບບ່າວຕູນຊື້ໃຫ້ ທາງເງິນຂອງຜູ້ໃຫຍ່ເພິ່ນໃຫ້ຊື້ຕອນນັ້ນ ຄັນບ່າວຕູນຈື່ບໍ່ຜິດພີ່ນ້ອງເນາະ. ກ້ອງກໍຈະປະມານນີ້ເດີ ຖ້າຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເນາະ ອາດຈະບໍ່ງາມແດ່ ຄລິບກໍທົນເບິ່ງນຳກັນເດີພີ່ນ້ອງເດີ. ໄປ ດຽວພາພີ່ພານ້ອງໄປເບິ່ງນຳກັນເລີຍວ່າ ວຽກທີ່ເຮັດໃນມື້ນີ້ມີຫຍັງແດ່ ແລ້ວກະໄດ້ເຮັດຫຍັງແດ່ພີ່ນ້ອງເນາະ. ໄປ ອັນດັບແລກກະປຸ໋ຍພີ່ນ້ອງ ປຸ໋ຍໃສ່ກາເຟນ້ອຍນະ ແມ່ນປຸ໋ຍ 16 ປຸ໋ຍ 18 ນີ້ກາເຟນ້ອຍ ໂຕນີ້ມັນໃສ່ລຽບຮ້ອຍແລ້ວ ປຸ໋ຍໃສ່ຢູ່ໃນນີ້. ປຸ໋ຍນີ້ແມ່ນຄາດວ່າໜ້າຈະແລ້ວມື້ນີ້ປຸ໋ຍເນາະ ໃສ່ປຸ໋ຍເປັນທີ່ລຽບຮ້ອຍແລ້ວພີ່ນ້ອງ. ແລ້ວກະຊິຍ່າງໄປເບິ່ງທາງນັ້ນພີ່ນ້ອງເນາະ ກໍຄືຮົ້ວແມ່ນສຳເລັດ ໂອ້ຍ ຊິວ່າສຳເລັດ ຮົ້ວນີ້ແມ່ນເກືອບສຳເລັດພີ່ນ້ອງ. ທີມງານລຸງວັນສີຈັດການກັບນ້ອງຊາຍບ່າວຕູນເອງ ສີ່ຄົນພີ່ນ້ອງເອີຍ ລຸງວັນສີກັບອັນນ້ອງຊາຍຂອງນ້ອງບອງ ເປັນລູກຂອງ ໂອ້ໂຕ ຄົດໂຄ້ງພີ່ນ້ອງເອີຍ ເພາະວ່າຫີນໂຕນັ້ນຄົດໂຄ້ງຫີນ. ນີ້ ກໍມີແຕ່ວ່າຫາເງິນຊື້ເຫຼັກບັງຈັບບາດນີ້ ຫຼືວ່ານ້ຳບັງຈັບ ທາງໄທເພິ່ນເອີ້ນວ່າອີ່ຫຍັງບໍ່ຮູ້. ທາງລາວເອີ້ນວ່າເຫຼັກນ້ຳບັງຈັບ ເຫຼັກນ້ຳບັງຈັບ ປະມານນັ້ນແຫຼະ. ບ່າວຕູນກໍຈັກບໍ່ຮູ້ວ່າເອີ້ນຖືກຫຼືບໍ່. ໃນເບື້ອງນີ້ ຟາກເບື້ອງນີ້ຄ່ອນຂ້າງວ່າໃສ່ເສົາບໍ່ໄດ້ຫຼາຍປານໃດ ເພາະວ່າຫຍັງ ມັນມີກົກອັນນີ້ພີ່ນ້ອງ ຄືຢ່າງທີ່ບ່າວຕູນເຄີຍບອກພໍ່ແມ່ພີ່ນ້ອງ FC ຫັ້ນແຫຼະ ຕົ້ນໄມ້ອັນນີ້ສາມາດເປັນຫຼັກຮົ້ວໄດ້ ມັນບໍ່ຕາຍພີ່ນ້ອງເອີຍ. ນີ້ ເວລາຕັດ ຕັດ ແລ້ວກໍສັກ ສັກ ສັກ ມັນບໍ່ຕາຍ ນີ້ ກໍເລີຍໄດ້ໃສ່ໂຕນີ້ແທນແດ່ເນາະ ນີ້ ແຕ່ວ່າຕ້ອງໄດ້ຕັດສ່ຳນີ້ພີ່ນ້ອງ ໄດ້ຕັດ ເພາະວ່າບໍ່ຢາກໃຫ້ງານີ້ມັນຖ້ວມກາເຟ ຄັນຖ້ວມກາເຟມັນຊິບໍ່ງາມ ກາເຟມັນຊິຮົ່ມເກີນໄປ ມັນບໍ່ໄດ້ໂດດເດັ່ນນະ ຄວາມໝາຍກາເຟມັນຊິຖືກອັນນັ້ນ ເລີຍບໍ່ງາມ. ນີ້ກໍປະມານນີ້. ໂອ້ ໂຕນີ້ບໍ່ຢາກແໜ້ນປານໃດ ຊິແມ່ນຫີນແຫຼະຢູ່ໃນ ເອົາຫີນອອກບໍ່ໄດ້. ແຕ່ວ່າຫຼັກນີ້ເປັນຫຼັກເສົາຫຼັກເດ້ນີ້ ຕ້ອງໄດ້ອາໄສເສົາໂຕນີ້ແຫຼະ ຖ້າມັນຊິເຄັ່ງກໍກັບເສົາໂຕນີ້ ເສົາແຈ ສະເພາະເສົາແຈພີ່ນ້ອງ. ໃສ່ອັນນ່າ ເຫຼັກບັງຈັບປະມານຢູ່ສາມເສັ້ນພີ່ນ້ອງ ຄວາມໝາຍສາມເສັ້ນຄື ໜຶ່ງ ສອງ ສາມ ສາມເສັ້ນ ແຕ່ວ່າບັດມາຕໍ່ໃສ່ກັນບໍ່ຮູ້ວ່າຈັກໂຄ້ງ ຕາມ ເພາະວ່າເຫຼັກບັງຈັບນີ້ກະປະມານຈັກແມັດວະ ເຫຼັກບັງຈັບ 30 ແມັດ 30 ແມັດ ກະມາແຕ່ຫັ້ນມາພີ້ກະ ໂອ້ ສາມໂຄ້ງແລ້ວ ໄປພຸ້ນ ສາມໂຄ້ງ ຫົກໂຄ້ງ ເກົ້າໂຄ້ງ 12 ໂຄ້ງ ໂອ້ ປະມານ 18 ໂຄ້ງພີ່ນ້ອງ ຄິດວ່າເດ້. ສຳລັບສວນບ່າວຕູນນ້ອງບອງນີ້ປະມານ 18 ໂຄ້ງ ບໍ່ຮູ້ວ່າໂຄ້ງເທົ່າໃດພີ່ນ້ອງເນາະ. ແລ້ວບັງຈັບນີ້ ດຽວແລ້ວວຽກແລ້ວງານ ເພາະວ່າໄປທາງນີ້ແດ່ ໄປທາງນັ້ນແດ່ ກໍຈັ່ງຊີ້ແຫຼະ. ຊ່ວງນີ້ກໍພັກຈາກເຮືອນ ກໍມາວຽກອັນນີ້ ວຽກສວນ. ຫຼັງຈາກພັກວຽກສວນນີ້ ກໍດຳເນີນວຽກເຮືອນ ກັບໄປກັບມານະພີ່ນ້ອງເອີຍ ຈັ່ງຊີ້ແຫຼະ. ອັນນີ້ຫຼັງຈາກໃສ່ປຸຍອັນນີ້ແລ້ວ ກໍຄັນບ່າວຕູນບໍ່ໄດ້ມາ ກໍບາງເທື່ອນ້ອງຊາຍມາສີດອັນນີ້ພີ່ນ້ອງເນາະ ມາສີດບຳລຸງ ມາສີດບຳລຸງກົກກາແຟ. ຫຼັງຈາກສີດບຳລຸງກົກກາແຟແລ້ວ ແລ້ວກໍຈຶ່ງມາສີດຫຍ້າ ເພາະວ່າຫຍ້າກໍເບື້ອງນີ້ກໍຈະບໍ່ຊູ່ມີຫຍ້າ ແຕ່ວ່າຈະມີຢູ່ເທິງຫັ້ນຫຍ້າພີ່ນ້ອງເອີຍ. ດຽວບ່າວຕູນພາໄປເບິ່ງ ຫຍ້າຈະຢູ່ເທິງຫັ້ນ ມັນບໍ່ຕາຍ ເພາະວ່າແຕ່ກີ້ມັນໜາ ຫຍ້າມັນໜາ ແລ້ວກະເຮົາເສຍຍາມຝົນ ຍາມຝົນແລ້ວກະມັນຊິຕາຍຍາກ ເສຍຍາມຝົນແລ້ວມັນຊິຕາຍຍາກນະ. ນີ້ແຫຼະ ປະມານນີ້ແຫຼະ ກົກກາແຟພີ່ນ້ອງ ບໍ່ສູ່ເຫັນປານໃດ ແຕ່ວ່າຄັນກົກງາມກໍງາມແຫຼະ ຄືຈັ່ງຊີ້ ນີ້ມັນແຕກຍອດໃໝ່ຈັ່ງຊີ້ ໂອເຄ ງາມ. ກົກໃດມັນແຕກຍອດໃໝ່ນີ້ມັນງາມໂລດ ຖ້າມັນບໍ່ມີຫຍັງມາກະທົບກະເທືອນໃສ່. ພຸ້ນ ແຈ້ເລາະ ນັ້ນແຫຼະ ຂ້ອຍບອກແລ້ວ ປຸຍນີ້ເອົາມາເບິດເລີຍ ມາໜ້ອຍດຽວ ບາດທີບໍ່ພໍ ປຸຍມັນບໍ່ພໍ ໃສ່ກົກໃຫຍ່ ພໍດີແຕ່ກົກນ້ອຍ ພໍດີບ່າວຕູນບອກ ອັນ ຕອນແລກບ່າວຕູນວ່າ ປຸຍນີ້ເອົາມາເບິດເລີຍ ເບິດສອບເລີຍ ພໍດີເມຍວ່າ ບໍ່ ຢ້ານວ່າຝົນຕົກແລ້ວມັນປຽກ ປຽກແລ້ວມັນຊິເປື່ອຍວ່າຊັ້ນ. ເອົາ ຕາມໃຈເມຍຊະ ແຕ່ກໍຈັ່ງຊີ້ພີ່ນ້ອງ ທີ່ບ່າວຕູນເວົ້າ ມັນບໍ່ຕາຍເນາະ ນີ້ເພາະວ່າເຮົາກອງຈັ່ງຊີ້ແລ້ວບໍ່ຕາຍ. ໃນເມື່ອບໍ່ຕາຍຈັ່ງຊີ້ປຸບ ເຮົາຈຳເປັນຕ້ອງໄດ້ຂ້າ ຈຳເປັນຕ້ອງໄດ້ສະກັດກັ້ນ ສະກັດເພື່ອຫຍັງນີ້ ບໍ່ໃຫ້ມັນຖ້ວມກົກກາເຟນີ້. ເຮົາຕ້ອງຂ້າໝໍນີ້ຊະ ຖ້າຂ້າໝໍນີ້ຖິ້ມ ແລ້ວຈົ່ງໝໍນີ້ໃຫ້ມັນໂດດເດັ່ນຜູ້ດຽວ ແລ້ວກໍມັນກໍງາມບາດນີ້ ປະມານນັ້ນເດີພີ່ນ້ອງເດີ. ໂອ້ ທີມງານຄວບຄຸມ ບ່າວຕູນກະຖາງຫຍ້າໃນລະຫວ່າງແດນຫັ້ນ ມັນບໍ່ຊື່ຕອນແລກ ບັດນີ້ຊື່ແລ້ວ ແລ້ວກະຖາງເພື່ອທີມງານໄດ້ຂຸດສະດວກສະບາຍໃນການຂຸດຂຸມ. ອັນນີ້ຂຸມມາແຕ່ຮອດນີ້ພີ່ນ້ອງເນາະ ຂຸມທີ່ໄດ້ຝັງເສົາ ແຕ່ວ່າຝັງຫຼັກນຳມາຮອດນີ້ ຕັ້ງແຕ່ນີ້ມັນບໍ່ມີເລີຍ. ຫຼັງຈາກຂຸດນີ້ແລ້ວ ເຮົາກໍຊິນັບເບິ່ງວ່າເທົ່າໃດ ແລ້ວກໍຊິຫາຢູ່ໃສເນາະ ເສົາພີ່ນ້ອງເນາະ ຊິຫາຕັດໄມ້ກໍມັນຄ່ອນຂ້າງວ່າຍາກ ແລະເຂດນີ້ມີແຕ່ສວນເຂົາ ມີແຕ່ສວນເຂົາ ແລ້ວກໍສອງມາມັນບໍ່ແໜ້ນ ຫຼັກເຂດນີ້ພີ່ນ້ອງ ມັນບໍ່ແໜ້ນ ໄມ້ເນື້ອອ່ອນ ໃຊ້ປະມານປີໜຶ່ງ ປີໜຶ່ງມັນເປື່ອຍເບິດແລ້ວ ປີໜຶ່ງ. ຖ້າໄມ້ເນື້ອແຂງເຮົາຈະໃຊ້ໄດ້ຫຼາຍປີ ຄຸ້ມ ໃຊ້ໄດ້ຈົນໄດ້ຮັບຜົນເລີຍ. ເນື້ອແຂງມັນກໍແພງ ມີຢູ່ບ້ານ ຢູ່ປາກຊ່ອງພີ່ນ້ອງ ແຕ່ເພິ່ນຈະມາສົ່ງ ມາສົ່ງນະ ໂອ້ 30,000 ກີບ. ຢ້ານພໍ່ແມ່ພີ່ນ້ອງຖາມວ່າ ໃນເມື່ອບໍ່ມີເສົາ ເປັນຫຍັງຄືບໍ່ເອົາກົກອັນນີ້ໃສ່ເລີຍ? ເປັນຄຳຖາມທີ່ດີ ຖ້າມີຄົນຖາມພີ່ນ້ອງເນາະ ກົກທີ່ບ່າວຕູນເວົ້າ ເປັນເສົານະໄດ້ ໂອເຄ ຍອມຮັບມັນເດ້ ຍອມຮັບວ່າໄດ້ ແຕ່ມັນຈະບໍ່ຖືກກັບກາເຟພີ່ນ້ອງ ມັນບໍ່ຖືກກັນ ກາເຟມັນຈະບໍ່ຖືກກັບມັນ ແລະເຮັດໃຫ້ກາເຟນີ້ບໍ່ງາມພີ່ນ້ອງເນາະ. ກົກອັນນີ້ກໍວ່ານະ ນີ້ກໍບ່າວຕູນກໍບໍ່ຄ່ອຍຢາກໄດ້ແລ້ວກົກອັນນີ້ ແຕ່ເຮັດຈັ່ງໃດ ໃນເມື່ອເຮົາບໍ່ມີເສົາກໍໃຊ້ໆໄປກ່ອນ ປະມານນັ້ນເດີ ຢ້ານວ່າມີຄົນຖາມ. ແລ້ວກໍສຳລັບຄລິບນີ້ນີ້ຈະບໍ່ໄດ້ໃຊ້ໄມເດີພີ່ນ້ອງເດີ ບໍ່ມີໄມ. ບ່າວຕູນລືມທັງເຄື່ອງເລີຍ ຢູ່ເຮືອນແມ່ເຖົ້າ ຕອນໄປຮັບແມ່ເຖົ້າຢູ່ເຮືອນ ພໍດີເປີດຄລິບວາງໄວ້ຢູ່ຫັ້ນ ປະເລີຍ. ພໍດີປ້າບວນໄປເກັບໄປມ້ຽນ. ນີ້ ທາງນີ້ແຕ່ວ່າໃສ່ປຸ໋ຍຮຽບຮ້ອຍແລ້ວທາງນີ້ເນາະ. ນີ້ ຄັນໄດ້ປູກຕັ້ງແຕ່ເດືອນ 3 ນີ້ ກາເຟເຮົາຊິບໍ່ງາມແຮງແລ້ວບໍ່? ນີ້ ຕັ້ງແຕ່ນີ້ຊື້ໄປພຸ້ນເລີຍພີ່ນ້ອງ. ບາງເທື່ອກະເຮົາຂຸດຂຸມນີ້ ບາງເທື່ອກະມັນບໍ່ຖືກຕາມແດນຕາມຫຍັງ ກະຂໍໂທດຂໍອະໄພເດີ. ເພາະວ່າຂຸດຫຼີກຫີນ ແຕ່ກະຄັນເຮົາກາຍເບື້ອງເຂົາກະໜ້ອຍໜຶ່ງ ແລະເຂົາມາເບື້ອງເຮົາກະອີກໜ້ອຍໜຶ່ງ ປະມານຈັ່ງຊັ້ນພີ່ນ້ອງເນາະ ໂຕນີ້. ແຕ່ວ່າເຈົ້າຂອງເພິ່ນບໍ່ໄດ້ມາ ຄັນເພິ່ນໄດ້ມານີ້ ພໍໄດ້ລົມກັນຢູ່ ໃຫ້ເຂົ້າໃຈຕັ້ງແຕ່ຕົ້ນແລກເລີຍ. ນັບແຕ່ໄປເປັນທະຫານນີ້ແຂງແຮງແລ້ວນີ້ ແຂງແຮງເລີຍແບບ ແມ່ນທະຫານນີ້ແບບວ່າອອກກຳລັງກາຍທຸກມື້ເດ້ທະຫານເນາະ. ເຈາະ ເຈາະ ໂອ້ ອອກກຳລັງແຮງເດ້ທະຫານເດ້ ອອກກຳລັງທຸກມື້ເລີຍ. ອັນນີ້ແມ່ນນ້ອງຊາຍບ່າວຕູນ ແລ້ວກະອັນນີ້ແມ່ນນ້ອງຊາຍທີ່ລູກປ້າລູກລຸງກັບນ້ອງບອງ ເປັນອ້າຍນ້ອງກັບນ້ອງບອງ ສອງຄົນນີ້ ປະມານນີ້ພີ່ນ້ອງເນາະ. ໂອ້ຍ ມັນອາດຈະສັ່ນແດ່ເດີພີ່ນ້ອງ ກ້ອງອັນນີ້ກໍໄດ້. ໄປເບິ່ງແມ່ເຖົ້າ. ນີ້ແມ່ເຖົ້າເພິ່ນ ວຽກເພິ່ນຫຼັກໆຄື ເພິ່ນໄປເລາະເບິ່ງບ່ອນໃດມັນຮ້າງ ຮ້າງແຮງ ເພິ່ນກໍຂຸດ ຂຸດແລ້ວກໍປູກໃໝ່. ມື້ເຊົ້ານີ້ເພິ່ນກໍໃສ່ປຸ໋ຍພີ່ນ້ອງ ຕອນແລງນີ້ເພິ່ນ ນີ້ຂຸດ. ເມື່ອຍພັກຜ່ອນເດີແມ່ເຖົ້າເດີ. ຮະ? ເອົ້າ ຄືບໍ່ໃສ່ເລີຍ? ອໍ ຖົມດິນຕາມສະເຕັບ. ພຸ້ນນີ້ ໂອ້ ໂຕນີ້ເຫຼືອງພີ່ນ້ອງ. ໂອ້ຍ ອີ່ຕົນເດ້ນີ້ ຢ້ານມັນເປັນຕິດເຊື້ອແລ້ວນີ້ ແບບຕາມທີ່ບ່າວຕູນຖາມພໍ່ບ່າວເມກ ເພິ່ນວ່າຖ້າກາເຟເຮົາເຫັນເປັນຈັ່ງຊີ້ ເຮົາຮີບຮັກສາໂລດ ກໍຄືຫາຢາມາສີດເພື່ອແກ້ເຊື້ອ ກັນເຊື້ອ. ເຊື້ອແນວໃດ? ຄືນີ້ ໃບນີ້ເປັນເຊື້ອແລ້ວນີ້ ຕິດເຊື້ອ ແລະເຮົາບໍ່ຢາກໃຫ້ໃບອັນນີ້ມັນເປັນຄືແບບນີ້ນະ ເຮົາກັນໄວ້ເລີຍ ໃບນີ້ຈະງາມເລີຍ ເພິ່ນວ່າ. ນີ້ມາແລ້ວ ທອງປຸ້ງ ນາງບຸນປຸ້ງ. ຮະ? ເອີ ກໍບໍ່ແຈ້ງກໍພໍແຕ່ຮູ້ຫັ້ນແຫຼະ ຜູ້ໃດຜູ້ໃດ. ນີ້ກໍຈັ່ງຊີ້ ໝູ່ເບິ່ງໝູ່ກໍຮູ້ວ່າເປັນເຈົ້ານະ. ສະບາຍດີເດີ. ສະບາຍດີ. ຄືບໍ່ໃສ່ໄມ? ທັງກ້ອງທັງໄມຢູ່ຫັ້ນແຫຼະ ຢູ່ບ້ານ. ດີແລ້ວ ລືມຢູ່ເຮືອນເນາະ ຄັນຕົກລະຫວ່າງທາງເສັດ ຄົນເກັບ. ໂຕບ່າວຕູນເສຍດາຍນີ້ ເສຍດາຍໄມຊັ້ນດອກ ໄມ ເພາະວ່າທີ່ເຮົາຂາດບໍ່ໄດ້ເລີຍ. ໂທລະສັບຫັ້ນ ຖາມວ່າເສຍດາຍບໍ່ ມັນກະເສຍດາຍ ແຕ່ວ່າເຮົາກະບໍ່ຄ່ອຍໄດ້ໃຊ້ແລ້ວ ໂທລະສັບໜ່ວຍນັ້ນ ມີແຕ່ມາເປັນສຳຮອງຊື່ໆ. ໂທລະສັບໂຕບ່າວຕູນໃຫ້ບ່າວຝົນຢືມໃຊ້ເທົ່ານັ້ນ ພີ່ນ້ອງເນາະ. ປຸຍອັນຍີ່ປຸ່ນໃສ່ມາໃສ່ປຸຍຂາວ. ປຸຍອັນຍີ່ປຸ່ນ ອັນດອກຕະກະສັບສີຂາວໃສ່. ທີມງານໃສ່ປຸຍຖາມ ຊິໃສ່ປຸຍແບບໃດວະ? ນີ້ ເປັນຈັ່ງໃດຄວາມຮູ້ສຶກເຫັນກາເຟ? ດີໃຈ. ເອົາຕາມຄວາມຈິງເດີ ງາມບໍ່? ສ່ຳນີ້ກໍງາມແລ້ວ ເພາະວ່າເຮົາກໍປູກຊ້ານະ. ສຳລັບອ້າຍນະ ອ້າຍເບິ່ງບໍ່ທັນງາມ ເພາະວ່ານີ້ຢູ່ຕົ້ນ ງາມ ແຕ່ວ່າ ຢູ່ຕົ້ນກາເຟເດ້ນີ້ ຕິດເຊື້ອເດ້ນີ້ ຍັງບໍ່ທັນໄດ້ສົມບູນນະນະ. ກະເບິ່ງນີ້ ຕິດເຊື້ອນີ້ ນີ້ ເຮົາຕ້ອງເລັ່ງ ເລັ່ງແລ້ວວຽກນີ້ ແລ້ວກະຫາເວລາມາສີດ ສີດເພຍກັບບຳລຸງ ສີດບຳລຸງ ສີດກັນມະແລງ ຕົວນີ້ກັບເພຍປົນກັນເລີຍ ປຶບ ຫຼັງຈາກນັ້ນຝົນຕົກຮອບນີ້ກະງາມເລີຍ. ຫຼັງຈາກສີດອັນນີ້ແລ້ວປຸບ ແລ້ວກະສ່ຳທິດໜຶ່ງມາສີດຂ້າຫຍ້ານີ້ ຂ້າຫຍ້າແລ້ວກະມາຢັ່ງນ້ຳມັງຈັບ ຖ້າຫານັ້ນກ່ອນ ເສົາຫຼັກນີ້ແຫຼະຫາຍາກ ຫາຢູ່ໃສໄດ້ບາດນີ້ຫຼັກ. ຊິຫາຕັດເຂດນີ້ກະສວນເຂົາ ແລ້ວກະດິນ ແລ້ວກະໄມ້ເນື້ອອ່ອນ ມັນບໍ່ແຂງແຮງ ໃສ່ປະມານປີໜຶ່ງສອງປີມັນກະພັງແລ້ວ. ໂອ້ ກ້ອງນີ້ສູ້ຊີວິດອີ່ຫຼີພີ່ນ້ອງເອີຍ ກ້ອງນີ້ສູ້ຊີວິດແຮງ. ບໍ່ໄດ້ໄປຖາມຄວາມຮູ້ສຶກທະຫານເປັນແນວໃດ ທະຫານຮູ້ສຶກວ່າແນວໃດ. ປູ້ນ ທະຫານຢູ່ເທິງ ບໍ່ແມ່ນນ້ອງບອງບໍ່ລົບກວນເພິ່ນ ເພິ່ນກໍຢາກໄປວຽກຂອງເພິ່ນ ເພິ່ນຢາກມາຊ່ວຍເອງ. ແມ່ນບໍ່? ເພິ່ນວ່າຢາກເບິ່ງສວນຂອງນ້ອງເດ້ ເພິ່ນວ່າຢາກເບິ່ງ. ຊິແມ່ນມາແຕ່ເທື່ອດຽວນີ້ແຫຼະນີ້ຊັ້ນ ມາແຕ່ເທື່ອດຽວນີ້ບໍ່ມາເລີຍບາດນີ້. ນັ້ນແຫຼະ ຢາກໃຫ້ ນັ້ນແຫຼະ ຢາກໃຫ້ລາວເລັ່ງນີ້ແຫຼະ ຂຸດສ່ຳໃດສ່ຳໜຶ່ງນີ້ນະ. ແຕ່ກໍບໍ່ເປັນຫຍັງ ຖ້າມື້ໃດເຮັດວຽກບໍ່ທູນບໍ່ທວງບໍ່ທັນກໍຫາເພິ່ນ ວັນເສົາວັນທິດ. ແຕ່ວຽກເພິ່ນກໍຍັງເດ້ ລັກຮົ້ວຄືກັນ ລັກຮົ້ວຄືກັນ. ຜູ້ດຽວເພິ່ນ ຄັນບໍ່ທູນບໍ່ທັນກໍມີແຕ່ຊິຫານ້ອງຊາຍ ເພາະວ່າຊ່ວງນີ້ນ້ອງຊາຍກໍພັກຮຽນ ຄ່ອນຂ້າງວ່າວ່າງແຫຼະ ນ້ອງຊາຍບ່າວຕູນ. ແຕ່ບໍ່ຄ່ອຍໄດ້ຢູ່ໃດ໋ ນ້ອງຊາຍບ່າວຕູນ. ພຸ້ນ ນ້ອງຊາຍຫຼ້າ ລາວໄປຕະຫຼອດເລີຍພີ່ນ້ອງເອີຍ ແບບ ຄັນບໍ່ໄປກັບຜູ້ນີ້ ໄປກັບຜູ້ນັ້ນ ຄືລາວໄປກັບອ້າຍເພິ່ນເອງຫັ້ນນະ. ກັບອ້າຍຜູ້ນີ້ ກັບອ້າຍຜູ້ນັ້ນ ກັບອ້າຍຜູ້ນີ້ ອ້າຍຜູ້ນັ້ນ ລາວປ່ຽນກັນໄປ ຄືຈັ່ງຊີ້. ມື້ນີ້ກັບບ່າວຕູນ ລາວມາ ລາວກໍເບິ່ງວ່ານຳຜູ້ໃດວຽກໜັກ ລາວກໍໄປນຳຜູ້ນັ້ນ ສະໄຕເພິ່ນ. ຮະ ອີຫຍັງ? ເຈົ້າຄືຈິກໃບກາເຟ? ໂອ້ຍ ມັນນີ້ແຫຼະ ໝາກແມງໄມ້ກິນນະ. ເສຍດາຍເດ້ ແມງໄມ້ກິນ. ກ້ອງ ກ້ອງມາເທິງພຸ້ນ ຕາຍແລ້ວນີ້. ຮະ ໃສ່ກ້ອງອັນນີ້ແລ້ວກໍຄິດຮອດສະໄໝເລີ່ມແລກໆ ເຮັດຢູທູບພີ່ນ້ອງ. ອັນນີ້ກໍເປັນໂທລະສັບຂອງປ້າແຊມ ໂທລະສັບປ້າແຊມຊື້ໃຫ້ ຕົວນີ້ພີ່ນ້ອງ. ບ່າວຕູນລາວອອກໄປຊື້ ບໍ່ຈື່ແລ້ວ ບ່າວຕູນຊື້ເທົ່າໃດ 2 ລ້ານບໍ່? 2 ລ້ານ ຫຼືວ່າ 3 ລ້ານ ບໍ່ຈື່. ບໍ່ຮອດສາມ ສາມນະຈະບໍ່ຮອດ ລ້ານແປດ ແມ່ນລະ ລ້ານ ນັ້ນແມ່ນຊື້ສົ້ງກັບເສື້ອ. ແມ່ນໆໆ ສົ້ງກັບເສື້ອຫັ້ນຍັງຢູ່ຕູ້ ຢູ່ເຮືອນເກົ່າຂອງນ້ອງ. ປະມານເທົ່າໃດເນາະ ປ້າແຊມໂອນມາໃຫ້ຕອນນັ້ນ ບໍ່ຈື່ແຫຼະ. ກໍປະມານ 3 ລ້ານ. ປະມານ 5000 ແມ່ນແຫຼະ ແມ່ນແຫຼະ 5000 ບາດ. ນັ້ນແມ່ນສົມທົບເຮັດເຮືອນ. ປະມານ 5000 ບາດ ເພິ່ນໂອນມາໃຫ້ ພໍດີບ່າວຕູນໄປຊື້ໂທລະສັບ ຊື້ສົ້ງ ທີ່ເຫຼືອແມ່ນໃຫ້ນ້ອງບອງເລີຍ ກໍສ່ຳວ່າໃຫ້ແຫຼະ ຢູ່ນຳບ່າວຕູນ ບ່າວຕູນກໍຊື້ເຄື່ອງເຮັດເຮືອນເຮັດຊານ ແຕ່ກໍໄດ້ແຈ້ງນຳຄລິບຕະກີ້ແຫຼະ. ນີ້ ຕອນນີ້ກໍເວລາປະມານ 3 ໂມງແລ້ວເດີພີ່ນ້ອງເດີ. ກະເມື່ອຍກໍມີແຕ່ພັກຜ່ອນ ເມືອບ້ານ ເມືອເຮືອນ ເມືອຊານ ເມືອໃໝ່ຈຶ່ງມາ. ໂດຍສະເພາະມາຂຸດລັກຮົ້ວນີ້ກະ ເມືອໃໝ່ຈຶ່ງມາ. ທີ່ຈິງນີ້ລັກຮົ້ວນີ້ ບ່າວຕູນວ່າຊິໃສ່ນັກກິລາເດ້ມາພີ່ນ້ອງເອີຍ ເດັກນ້ອຍນັກກິລາ ຫຼືວ່ານັກຟຸດບອນຫັ້ນນະ ນັກຟຸດບອນທີມບ່າວຕູນ ຊິຫາເດັກນ້ອຍເຂົາເຈົ້າມາ. ບ່າວຕູນບໍ່ຄ່ອຍໄດ້ຟ້າວເລື່ອງຮົ້ວນີ້ ບໍ່ມີຫຍັງ ຍັງບໍ່ທັນມີແຜນວ່າຊິລ້ອມຮົ້ວ ເພາະວ່າຊ່ວງນີ້ເປັນຫຍັງບໍ່ທັນມີແຜນ ຊ່ວງນີ້ຄືແບບສັດນີ້ຄ່ອນຂ້າງວ່າ ຜູ້ໃດລ້ຽງສັດນີ້ຕ້ອງໄດ້ຄຸມ ຕ້ອງໄດ້ຜູກ ເຮົາກໍເຮັດເຜື່ອໄວ້ເລີຍ. ຕ້ອງໄດ້ຜູກ ຄັນຊິເຮັດກໍບ່າວຕູນວ່າຊິເຮັດພຸ້ນເດືອນ 10 ມໍ 10 ເຂົາຊິປ່ອຍແລ້ວ ຊຸມເດືອນ 10 ເຂົາຊິປ່ອຍສັດແລ້ວ ເຮົາກໍເຮັດເລີຍ. ຄັນບໍ່ເຮັດນີ້ ໂອ້ຍ ສັດເຂົ້າມານີ້ ກາເຟບໍ່ເຫຼືອນີ້ ພວກນີ້ ຢຽບໝົດ ຢຽບ. ບໍ່ແມ່ນສັດມາກິນເດ້ ມາຢຽບ ມາເລາະກິນຫຍ້າ ແຕ່ວ່າຢຽບກົກກາເຟເລີຍ ຄັນເຮົາບໍ່ລ້ອມຮົ້ວ. ແຕ່ນີ້ກະເທີນແຫຼະ ຄືລູກບັນຊີເພິ່ນມາ ເພິ່ນມາຂຸດກະແລ້ວໄປ ຂຸດກະບໍ່ເປັນຫຍັງ ຈັ່ງໃດກະຕ້ອງໄດ້ຂຸດຄືເກົ່າຫັ້ນແຫຼະ. ມັນຊິຈ້ຳຮົ້ວໂພດເດີແມ່ເຖົ້າເດີ. ນີ້ຫຼັກຮົ້ວເກົ່າພີ່ນ້ອງ ສ່ຳນີ້ ເບິ່ງໃສ່ໄປບອກທີມງານ ເຫັນຢູ່ບໍ່ຫຼັກຮົ້ວເກົ່າ? ກໍຍັງເຫັນຢູ່ບໍ່ຫຼັກຮົ້ວເກົ່າ? ກໍພໍໄດ້ເຫັນຢູ່ບໍ່? ມີເດ້ຫຼັກຮົ້ວເກົ່າ. ຢ້ານກາຍແດ່ ຢ້ານບໍ່ຮອດແດ່. ແຕ່ບໍ່ໄດ້ກາຍ ພີ່ນ້ອງບໍ່ໄດ້ຊື້ ນີ້ເດ້. ຖືກແລ້ວ ບໍ່ແມ່ນ ນອກເປັນຫຼັກຮົ້ວ ນີ້ແຫຼະຖືກແລ້ວ. ແມ່ນບໍ່ຫຼັກຮົ້ວນີ້? ບໍ່ແມ່ນ ບໍ່ແມ່ນ ຄືເປັນ ຣິງນີ້ຕໍໄມ້ ນີ້ຢູ່ເດ້ຫຼັກຮົ້ວເກົ່າ ມັນມີອັນນັ້ນຢູ່ດອກ ທີ່ຍັງເຫັນຮ່ອງຮອຍກໍຄືໄມ້ພຸງ ໄມ້ຮ້າວ ໄມ້ຮ້າວ ນີ້ໆໆ ໄມ້ອັນນີ້ລຸງ ນີ້ໆໆ ໄມ້ອັນນີ້ນະ ນີ້ໆ ທີ່ຍັງມີຮ່ອງຮອຍນະ ທີ່ຍັງມີຮ່ອງຮອຍ ພາສາເຮັດດອກຕອມເຫຍົາ ຕອມເຫຍົາ ພາສາເຮົາເອີ້ນວ່າຕອມ ຕອມເນາະ. ແມ່ນ ມັນຈະມີຕົວນັ້ນ ໄປພຸ້ນເລີຍ ແຕ່ກໍຂຸດໄປໂລດນະ ບໍ່ເປັນຫຍັງດອກ ບໍ່ແມ່ນຊິກາຍຫຼາຍ ກາຍ ຄັນຊິຕີເປັນເຊັນກໍ 1 ເຊັນບໍ່ 2 ເຊັນ 2 ຊັງຕີແມັດຈັ່ງຊີ້ ວ່າສ່ຳນັ້ນໝູ່ກໍຊິເວົ້າ ກາຍ 10 ແມັດ. ດີແລ້ວ ມື້ນີ້ມີບັນດາກອງທັບ ມາ ນີ້ຄືກົກອັນນີ້ນີ້ ເຫັນບໍ່ນ້ອງບອງ? ກົກ ນ້ອງປູກກົກນີ້ ໂອ້ ຈື່ຢູ່ນະ ປູກກັບມືນະນີ້ ເຂດນັ້ນແມ່ນນ້ອງປູກ ຈື່ຢູ່ນະນີ້ ປູກກັບມືເລີຍນີ້ ເພາະວ່າຕອນນັ້ນມັນຮົກແຖວນີ້ ພໍດີອ້າຍນ້ອງບໍ່ໄດ້ປູກ ກໍເລີຍມາ ໜຶ່ງບໍ່ໄດ້ປູກ ສອງບໍ່ໄດ້ຂຸດ ເພາະວ່າມັນຮົກເດ້ ນີ້ກໍເລີຍມາຂຸດໆ ແລ້ວກໍປູກ ນີ້ງາມແລ້ວນີ້ ຄັນເບິດທຸກກົກແບບນີ້ເລີຍ ເດ້ ນອນຫຼັບແລ້ວນີ້ ແຕກຢູ່ໃນນີ້ ງ່າແຕກແລ້ວ. ຝົນມາອີກແລ້ວ ຝົນມາອີກແລ້ວ ໄປ ໄປເບິ່ງທີມງານໃສ່ປຸຍກ່ອນ ທີມງານໃສ່ປຸຍນັ້ນແຫຼະ ຢ້ານຢາກເມືອໄວ ເພາະວ່າພວກນັ້ນມານີ້ ມາຫາລາຍໄດ້ພີ່ນ້ອງ ທີມງານໃສ່ປຸຍມາຫາລາຍໄດ້ ທີ່ຈິງນີ້ ມີເວລາກໍເສຍຫຍ້າ ທີ່ຈິງນີ້ ໂອ້ ນີ້ກໍແຕກຄືກັນ ທີ່ຈິງນີ້ເຂົາເຈົ້າຢາກມາຫຼາຍໆ ພີ່ນ້ອງເອີຍ ເຂົາເຈົ້າຢາກມາຫຼາຍໆ ເຂົາຢາກມາເຮັດວຽກນຳບ່າວຕູນກັບນ້ອງບອງ ແຕ່ດ້ວຍຄວາມວຽກບໍ່ຫຼາຍກໍເລີຍບໍ່ໃຫ້ມາ ມາກໍພໍແຕ່ອີ່ຕົນຊື່ໆ ທີ່ມານີ້ກໍມີແຕ່ພີ່ນ້ອງບ່າວຕູນເອງ ເອື້ອຍໃພ້ ນ້ອງໃພ້ ອັນນີ້ບ່າວຕູນເວົ້າແລ້ວມື້ເຊົ້ານີ້ ແມ່ນເມຍຂອງອາວ ແມ່ນອາບ່າວຕູນເອງ ນີ້ໃສ່ປຸຍ ຕອນແລງນີ້ເມືອແລ້ວ ລາວກໍເບິ່ງແລ້ວຄລິບເຈົ້າຂອງນີ້ ນີ້ກໍເບິ່ງຄືກັນເດ້ນີ້. ນີ້ວິທີໃສ່ປຸຍ ເພາະວ່າຖືປຸຍມາໜ້ອຍ ຢ້ານບໍ່ພໍ ບໍ່ພໍກໍບໍ່ເປັນຫຍັງເດີ ໃສ່ໂລດ ດຽວມາລອບໜ້າກໍຊິມາໃສ່. ພຸ້ນ ທາງພຸ້ນນີ້ ໂອ້ ແມ່ເພິ່ນເປັນ FC ຕົວຍົງເລີຍເດ້ ໂດຍສະເພາະທີມງານລາວໃຕ້ເຮົາ ແລ້ວກະທີມງານບ່າວຕຽງ ເພິ່ນເບິ່ງທຸກຄລິບເລີຍ ແມ່ເພິ່ນ ແມ່ຜູ້ນີ້ ຢູ່ບ້ານອາລິງ ບ້ານໜອງເດີມເດີ ຜູ້ນີ້ເດີ ຊິເວົ້າງ່າຍໆ ເປັນສ່ຽວໜອງເດີມຊະ. ແມ່ນວ່າເປັນສ່ຽວກັບນ້ອງເດີມ? ແມ່ນ. ຈັກແມ່ນຈັກບໍ່? ນ້ອງເດີມຍັງນ້ອຍ ເປັນສ່ຽວເລີຍ. ແມ່ລາວເບິ່ງເດ້ພີ່ນ້ອງເອີຍ ເຊື່ອໂລດວ່າແມ່ລາວເບິ່ງທຸກຄລິບນະ ຢູ່ບ້ານອາລີ ແຕ່ວ່າເພິ່ນມາສ້າງຄອບຄົວຢູ່ບ້ານບໍ່ຕູນນະ ຕັ້ງແຕ່ປີ 2013 ຕັ້ງແຕ່ປີ 2013 ບໍ່ຕູນກໍຍັງຮ່ຳຮຽນຢູ່ຊ່ວງນັ້ນ. ເພິ່ນມາເອົາອ້າຍບໍ່ຕູນ ກໍຄືລູກອາວ. ຕອນນີ້ເພິ່ນ ໂອ້ ເພິ່ນສ້າງຄອບຄົວອາຍຸແມ່ນຕອນ 10 ປາຍປີບໍ່? ປະມານອາຍຸເພິ່ນຕອນສ້າງຄອບຄົວປະມານ 17 18 ປະມານນັ້ນແຫຼະ. ແຕ່ວ່າຕອນນີ້ນີ້ ໂອ້ ໄດ້ລູກສາວສອງຄົນ ບໍ່ແມ່ນ ສາມຄົນ. ຜູ້ຫຼ້າເດ້ ລູກສາວບໍ່ ລູກຊາຍ? ຮະ? ເດີເລີຍ. ອໍ ໂທ້ ມີແຕ່ຜູ້ຍິງເລີຍ. ທາງອັນນີ້ມີແຕ່ຜູ້ຍິງ ແລ້ວທາງອ້າຍບໍ່ຕູນ ອ້າຍຢູ່ເຮືອນນີ້ ມີແຕ່ຜູ້ຊາຍເບິດເລີຍ ສີ່ຄົນ. ທາງນີ້ມີແຕ່ຜູ້ຍິງເລີຍ ສີ່ຄົນ. ໂອ້ ບໍ່ແມ່ນຜູ້ອື່ນຜູ້ໄກ ພວກເຈົ້າປ່ຽນກັນບໍ່ເນາະ? ປ່ຽນກັນລ້ຽງລູກເດ້. ທາງນີ້ນີ້ເອົາລູກຊາຍໃຫ້ໄປພຸ້ນ ທາງພຸ້ນເອົາລູກສາວມາພີ້ ກໍບໍ່ເປັນຫຍັງດອກກັນເອງ. ບັດໃຫຍ່ມາກໍແລ້ວແຕ່ລູກຈະຢູ່ນຳຜູ້ໃດ. ໂອ້ ເສຍດາຍເດ້ ຄັນກົກນີ້ຕາຍພີ່ນ້ອງ ເບິ່ງແດ່ນີ້ ຕິດເຊື້ອແລ້ວນີ້ ຕ້ອງໄດ້ມາສີດໄວໆແລ້ວນີ້. ຫຼັງຈາກໃສ່ປຸ໋ຍນີ້ແລ້ວ ແລ້ວກະຈັດການເລີຍ. ດຽວມື້ແລງບໍ່ຕູນເມືອເຮືອນ ແລ້ວກະສຶກສາເບິ່ງວ່າເຂົາເຈົ້າໃສ່ປຸ໋ຍແບບໃດ ຫຼືວ່າໃສ່ນ້ຳຢາປະເພດໃດ. ສີດກາເຟໜ້ອຍສ່ຳນີ້. ນັ້ນແຫຼະລູກສາວ ລູກສາວລູກກົກນີ້ ໂອ້ ນາງນາເດີ ນາງນານາ ນີ້ນາງນານາ. ໂອ້ ມາຫາເງິນຊ່ອຍແມ່ເພິ່ນ. ນ້ຳຢາ ໄປໃສ່ປຸ໋ຍນຳ ເຢະຈາເວລາ ໄປລາວສົງກຣານອັນນີ້ ອາສັກ ໄອ້ບຸເລັກ ອໍມ່ວງ ສົງກຣານນະ ເຈີລະ ຢາລ. ຮອດເວລາກະພັກຜ່ອນ. ເດ ບໍ່ຕູນບອກກັນທີມງານວ່າ ຄັນເວລາຍັງມີກະພຸ້ນ ໄປເອົາກອງຫຍ້າອອກ ເພາະວ່າເຮົາຕອນເສຍຫຍ້າແຕ່ກີ້ນີ້ຈັດເປັນກອງເປັນກອງ ແລ້ວມັນບໍ່ຕາຍ ຕ້ອງໄດ້ໄປຮື້ອອກ. ໂອ້ ຜູ້ສາວ ມື້ຄືນນີ້ເຫັນລົມຜູ້ບ່າວເດ້ ມື້ຄືນເດ້ ຢູ່ແຄມທາງ ແມ່ນບໍ່? ກັບທ້າວບຸນມີ. ນົກ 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 ຕ້ອງມານົກ ໂອ້ຍ ຍັງນີ້ ແລ້ວກໍກົກນີ້ໃສ່ເລີຍຊະ ຕົວໃດຍັງເປັນກໍໃສ່ເລີຍ ຫ່າງກັນກໍຢ່າ ໃກ້ໆກໍຢ່າ. ໃສ່ຊື່ໆນະພີ່ນ້ອງເອີຍ ກົກໃຫຍ່ນີ້ຈັກຊິງາມຈັກບໍ່. ເຈົ້າຂອງເກົ່ານີ້ບໍ່ໄດ້ຮັກສາກາເຟນີ້ ແລ້ວກໍກາເຟເຖົ້າແລ້ວ ກາເຟນີ້ ເຂົາຕອນຈັກໄດ້ຕອນແລ້ວນີ້. ຄວາມໝາຍຕອນນີ້ເດີພີ່ນ້ອງເດີ ຄວາມໝາຍຕອນເດີ ດຽວບ່າວຕູນຊິອະທິບາຍໃຫ້ຟັງ. ນີ້ຄວາມໝາຍວ່າກາເຟມັນສູງແລ້ວ ສູງແລ້ວ ແລ້ວກໍຕັດ ຢາກໃຫ້ມັນແຕກແໜງຈັ່ງຊີ້ແຫຼະ ແຕກແໜງ ເອົາກົກໃໝ່ມາ ພໍເຮົາຕັດອອກ ຕັດແລ້ວກໍມັນຈະມີແໜງຂຶ້ນມາໃໝ່. ອັນນີ້ຈັກເທົ່າໃດຕອນແລ້ວນີ້ ເພິ່ນຕອນເທົ່າໃດເທື່ອແລ້ວນີ້ ປະມານສອງເທື່ອຕອນແລ້ວນີ້. ໂອ້ຍ ຝົນມາແລ້ວ ຝົນມາແລ້ວ. ໂອ້ ຝົນຊະພີ່ນ້ອງເອີຍ ປາສັບນ້ອງບອງນີ້ຕາຍແທ້ໆ ຕາຍແນ່ນອນ. ເຮັດຫຍັງ? ອະນາໄມ ອະນາໄມ. ກົກກາເຟນີ້ຂອບໃຈເຈົ້າແຫຼະ ໃຈຫຼາຍໆເດີ ທີ່ມາຕັດສິ່ງກີດຂວາງຈາກຂ້ອຍອອກ. ບັດນີ້ຊີວິດຂ້ອຍຈະໂລຍຫຼາ ຂ້ອຍຈະງົດງາມ. ກາເຟນີ້ຊິວ່າ ຄັນກາເຟໃນປາກໄດ້ເດ້ ກາເຟຈື່ໜ້າເລີຍ. ໂອ້ ໜ້າຕາແບບນີ້ເນາະ ຜູ້ທີ່ຊ່ອຍເຮົາ. ນີ້ທີມງານຂຸດ. ອັນນີ້ມື້ນັ້ນກະບອກເພິ່ນຕັດເປັນຫຼັກຮົ້ວຄືກັນ ແຕ່ບໍ່ຮູ້ຊິພໍດີຫຼືບໍ່ ຢ້ານມັນສັ້ນໂພດ. ຕາມເບິ່ງຫຼັກຮົ້ວນີ້ກະຊິບໍ່ແລ້ວງ່າຍດອກພີ່ນ້ອງເອີຍ ສຳລັບມື້ນີ້. ແຕ່ວ່າຮູ້ສຶກວ່າມື້ເຊົ້ານີ້ທີມງານຂຸດແຕ່ຫັ້ນກະຢາກໄວຢູ່ ມາພີ້ຢາກຊ້າ ເພາະວ່າໜ້າຈະຍາກ. ຕັດເດ້ ຕັດເດ້. ນີ້ເດ້ ຢູ່ບ່ອນນີ້. ເອົາ ຍັງ 30 ນາທີ ຍັງ 30 ນາທີເດີ. ອັນນີ້ແມ່ນເວົ້າສຳລັບອ້າຍນ້ອງທີ່ມາຫາລາຍໄດ້. ແຕ່ກະບໍ່ເປັນຫຍັງຕິ ເຮັດເກີນສ່ຳ 2 ຊົ່ວໂມງ 3 ຊົ່ວໂມງເນາະ ນາເນາະ ເນາະ ແມ່ນບໍ່? ເຮັດເກີນສ່ຳຊົ່ວໂມງ 2 ຊົ່ວໂມງ ຊິເປັນຫຍັງໄປ? ຊ່ອຍເດ້ ຊ່ອຍອ່າວເດ້. ປານໃດ ມື້ໃດຊິຊ່ອຍອ່າວ ກະຕອນນີ້ແຫຼະ ຊ່ອຍອ່າວ. ຈັກໜ້ອຍນີ້ອ່າວລວຍນີ້ ອ່າວຊິຊ່ອຍຄືນ ບັດຖືກເລກ. ໂຕນີ້ບໍ່ລອດ ຈົນແຫ້ງເລີຍ. ເກີດຈາກຫຍັງເນາະ? ຕ້ອງໄດ້ປູກໃໝ່ແລ້ວນີ້. ຫັ້ນ ກະມີຢູ່ຫາກ ເພຍຈັບ. ຢູ່ໃສອັນນັ້ນ? ກະເບ້ຍ ຫັ້ນເດ້. ຕັດຕໍ່ອອກ. The mud. ປູກແທນແບບນີ້ແຫຼະ ຕ້ອງໄດ້ປູກແທນເດ້ພີ່ນ້ອງເອີຍ. ພຸ້ນ ທາງພຸ້ນກະເສຍຫຍ້າຕໍ່ພີ່ນ້ອງ. ຫຼັງຈາກໃສ່ປຸຍຮຽບຮ້ອຍແລ້ວກະເສຍຫຍ້າ ເພາະວ່າຍັງບໍ່ທັນໄດ້ຮອດໂມງເລີກເມືອ. ຕອນນີ້ເວລາປະມານ 4 ໂມງຫຍັງເດີພີ່ນ້ອງເດີ ຫຼືວ່າ 15 ໂມງປາຍເນາະ ທາງໄທເອີ້ນວ່າ 15 ໂມງປາຍ 15 ນາລິກາບໍ ຫຼືວ່າ 15 ໂມງ. ເປັນເຫຼືອງເນາະ ກາເຟນີ້ເຫຼືອງ ມັນບໍ່ເຂັ້ມ. ອ້າວ ພີ່ນ້ອງເອີຍ ທ້ອງຟ້າມັນລືມຕາຂຶ້ນມາ ລືມຕາມາເບິ່ງວ່າມະນຸດເຮົາຍັງສູ້ຢູ່ບໍ່ກັບຝົນຟ້າອາກາດທີ່ເປັນແບບນີ້. ຍັງສູ້ຢູ່ເດີ ຝົນ ພໍດີກຳລັງຊິຕົກດິນແລ້ວພີ່ນ້ອງ. ຕາມອຸຕຸແຈ້ງການນີ້ມັນວິດ ນີ້ມັນມື້ວານນີ້ແຫຼະວິດພີ່ນ້ອງ ຝົນຕົກ. ແຕ່ວ່າມື້ນີ້ກະຍັງຢູ່ ແຕ່ຍັງຟອຍຊື່ໆ ບໍ່ໄດ້ຕົກໜັກ. ມື້ວານນີ້ຕົກ ມື້ວານນີ້ກະບໍ່ໄດ້ຕົກໜັກ ແຕ່ວ່າກະມີບາງຊ່ວງທີ່ມັນຕົກ. ເອົາ ຕອນນີ້ກະເວລາ 4 ໂມງປາຍແລ້ວພີ່ນ້ອງເອີຍ. ທາງທີມງານເຮົາກະ ພຸ້ນ ຂຸດ ຍັງຂຸດ ຈະແມ່ນວ່າຊິຊ້ຳຈົນຮອດແຈພຸ້ນ. ແຕ່ບ່າວຕູນບໍ່ພັກຜ່ອນແລ້ວ ຄ່ຳແລ້ວພີ່ນ້ອງເອີຍ. ຄຳສາເດີນທາງເມືອເຮືອນເມືອຊານກະມືດຄ່ຳ. ນີ້ ດຽວຊິໄປບອກທາງນີ້ກ່ອນ. ນັ້ນແຫຼະ ພັກຜ່ອນເດີ ນັ້ນແຫຼະເດີ. ຣວາ ບອກໃຫ້ໄປພັກຜ່ອນເດີ ຣວາ. ໂອ້ຍ ຜູ້ສາວແດ່ ເຮັດວຽກຜູ້ດຽວນະ ຜູ້ສາວນະ. ມາອີກບໍ່ ມື້ອື່ນມາບໍ່? ຮະ? ໄດ້ແລ້ວເດ້ເງິນເດ້ ບໍ່ຢາກມາແລ້ວບັດນີ້. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ກໍຈະປະມານນີ້ເດີພີ່ນ້ອງເດີ. ກໍບໍ່ໄດ້ມີຫຍັງມາກມາຍ ກໍບ່າວຕູນອັບເດດເບິ່ງວຽກເບິ່ງງານ ທາງທີມງານໄດ້ເຮັດຫຍັງແດ່ ແລ້ວກໍເຮັດຮອດໃສ. ກໍຖືວ່າມື້ນີ້ແມ່ນ ພາລະກິດມື້ນີ້ຫຼັກໆນີ້ແມ່ນມາໃສ່ປຸຍເດີພີ່ນ້ອງເດີ. ມາໃສ່ປຸຍແມ່ນສຳເລັດທັງກົກນ້ອຍກັບກົກໃຫຍ່. ກົກນ້ອຍກໍຄືກາເຟທີ່ປູກໃໝ່ນີ້ ກົກໃຫຍ່ກໍຄືກາເຟທີ່ຕົ້ນເກົ່າຫັ້ນ ມັນສຳເລັດເສັດສິ້ນເນາະ. ແລ້ວກະອີກທີສອງນີ້ແມ່ນມາຂຸດຫຼັກຮົ້ວ ຂຸດຫຼັກຮົ້ວນີ້ແມ່ນ ຕອນນີ້ແມ່ນຮອດພຸ້ນແລ້ວພີ່ນ້ອງ ເກືອບຮອດແຈພຸ້ນລະ. ກາຍເຄິ່ງ ແຕ່ວ່າກາຍເຄິ່ງແລ້ວ ຖ້າມາຂຸດອີກຮອບໜຶ່ງກະຄົນໜຶ່ງຫຼືສອງຄົນກະແລ້ວພີ່ນ້ອງ. ກໍມີແຕ່ວ່າວຽກຕໍ່ໄປນີ້ກະສີດຢາບຳລຸງ ແລ້ວກະຖ້າຫຍ້າຂຶ້ນກະສີດຢາຂ້າຫຍ້າ ແລ້ວກະແລ້ວວຽກງານພີ່ນ້ອງເນາະ. ໄປພີ່ນ້ອງ ສຳລັບຄລິບນີ້ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກະກ່ອນອື່ນໝົດກະຂອບອົກຂອບໃຈເດີ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີພີ່ນ້ອງ. ໄປ ໂອ້ ຖະໜັດຍ່າງຢູ່ ບອກໃຫ້ເຊົາ ຍັງບໍ່ເຊົາເທື່ອ. ນີ້ໆໆ ຕອນນີ້ເວລາປະມານ 4 ໂມງເຄິ່ງແລ້ວພີ່ນ້ອງເອີຍ.